ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບຄະນະຜູ້ແທນຂັ້ນສູງ ອົງການໄອຍະການປະຊາຊົນສູງສຸດແຫ່ງສະຫະພັນຣັດເຊຍເຂົ້າຢ້ຽມຄຳນັບ. ຕອນເຊົ້າໃນວັນທີ 28 ພຶດສະພາ 2025 ທີ່ສຳນັກງານປະທານປະເທດ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອີກໍ ວິກຕໍ ກຣາສໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 27 ຫາ 29 ພຶດສະພາ 2025. ໂອກາດນີ້ ທ່ານປະທານປະເທດແຫ່ງ ສປປ ລາວ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລາວຂອງຄະນະຜູ້ແທນຂັ້ນສູງອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍໃນຄັ້ງນີ້, ເຊິ່ງເປັນການເສີມຂະຫຍາຍສາຍພົວພັນການຮ່ວມມືລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ທີ່ມີມາແຕ່ດົນນັ້ນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໂດຍສະເພາະການຮ່ວມມືລະຫວ່າງອົງການສູງສຸດແຫ່ງສະຫະພັນຣັດເຊຍ ແລະ ອົງການໄອຍະການປະຊາຊົນແຫ່ງ ສປປ ລາວ, ເຊິ່ງໃນຕໍ່ໜ້ານີ້ຈະເພີ່ມທະວີແລກປ່ຽນຢ້ຽມຢາມຄະນະຜູ້ແທນຂັ້ນສູງເຊິ່ງກັນແລະກັນ, ແລກປ່ຽນຄະນະຜູ້ແທນທາງດ້ານວິຊາການ ເພື່ອຖອດຖອນບົດຮຽນໃນວຽກງານການຕ້ານອາຊະຍາກຳຂ້າມຊາດທີ່ມີການຈັດຕັ້ງຮ່ວມມືທາງອາຍາ, ສົ່ງຜູ້ຮ້າຍຂ້າມແດນ ແລະ ວຽກງານອື່ນໆ, ໂດຍຜ່ານຮູບແບບການຝຶກອົບຮົມສຳມະນາໃນຫົວຂໍ້ສະເພາະ ແລະ ການຝຶກອົບຮົມພະນັກງານໄອຍະການລາວຢູ່ຣັດເຊຍ, ແລກປ່ຽນຂໍ້ມູນຂ່າວສານ ແລະ ສະໜອງຂໍ້ມູນກ່ຽວກັບກົດໝາຍ, ນິຕິກຳ ແລະ ວາລະສານທີ່ຕິດພັນກັບວຽກງານໄອຍະການ ເພື່ອເປັນພື້ນຖານໃຫ້ແກ່ການຮ່ວມມື, ການຄົ້ນຄວ້າ ແລະ ນຳໃຊ້ເຂົ້າໃນການປະຕິບັດໜ້າທີ່ວິຊາສະເພາະ ໂດຍຜ່ານສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຂອງສອງປະເທດ, ເຊິ່ງເປັນຂີດໝາຍສຳຄັນທີ່ເຮັດໃຫ້ວຽກງານໄອຍະການຂອງສອງປະເທດໄດ້ຮັບການພັດທະນານັບມື້ນັບເກີດດອກອອກຜົນ ແລະ ປາກົດຜົນເປັນຈິງເທື່ອລະກ້າວ. ໃນຕອນເຊົ້າຂອງມື້ນີ້ ທີ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຄະນະຜູ້ແທນຂັ້ນສູງໄອຍະການສູງສຸດແຫ່ງສະຫະພັນຣັດເຊຍ ໄດ້ວາງພວງມາລາຕໍ່ໜ້າອະນຸສາວະລີນັກບິນໂຊວຽດ ເພື່ອເປັນການລະນຶກເຖິງບຸນຄຸນຕໍ່ບັນດານັກບິນໂຊວຽດ. ເນື່ອງໃນໂອກາດຄະນະຜູ້ແທນຂັ້ນສູງອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລະຫວ່າງວັນທີ 27 ຫາ 29 ພຶດສະພາ 2025, ທ່ານ ອີກໍ ວິກຕໍ ກຣາສໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ພັນເອກ ອຳເພັດ ພົມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ທ່ານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳລາວ ພ້ອມດ້ວຍພະນັກງານຂັ້ນສູງສອງຝ່າຍ ໄດ້ນຳເອົາພວງມາລາມາວາງໄວ້ຕໍ່ໜ້າອະນຸສາວະລີນັກບິນໂຊວຽດ ເຊິ່ງຕັ້ງຢູ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນ ພ້ອມທັງລະນຶກເຖິງຄວາມເກັ່ງກ້າສາມາດ ແລະ ການເສຍສະຫຼະຊີວິດຂອງນັກບິນກອງທັບໂຊວຽດ ທີ່ປະຕິບັດໜ້າທີ່ຢູ່ອາຊີຕາເວັນອອກສຽງໃຕ້. ແລະ ໃນຕອນເຊົ້າຂອງມື້ນີ້ ທີ່ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ແລະ ອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ຮ່ວມກັນເປັນເຈົ້າພາບຈັດກອງປະຊຸມວິທະຍາສາດວຽກງານໄອຍະການລາວ ແລະ ຣັດເຊຍ. ກອງປະຊຸມວິທະຍາສາດວຽກງານໄອຍະການລາວ-ຣັດເຊຍ ເປັນການສຳມະນາວິທະຍາສາດວຽກງານໄອຍະການແຫ່ງ ສປປ ລາວ ແລະ ສະຫະພັນຣັດເຊຍ ໃນຄັ້ງນີ້ ເປັນການຜັນຂະຫຍາຍບົດບັນທຶກຊ່ວຍຈຳລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ທີ່ລົງນາມຮ່ວມກັນຄັ້ງວັນທີ 4 ກັນຍາ 2024 ທີ່ເມືອງວລາດີວອສຕັອກ ສະຫະພັນຣັດເຊຍ. ທ່ານນາງ ວິໄລສິນ ແດນຫັນຊາ ຮອງຫົວໜ້າກົມຮ່ວມມືກັບຕ່າງປະເທດ ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ກ່າວວ່າ ເປັນໂອກາດດີ ໂຄງການຮ່ວມມືຂອງສອງອົງການໄອຍະການສູງສຸດລາວ-ຣັດເຊຍ ໃນໂອກາດຄະນະຜູ້ແທນຂັ້ນສູງສະຫະພັນຣັດເຊຍເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສປປ ລາວ ລະຫວ່າງວັນທີ 27 ຫາ 29 ພຶດສະພາ 2025 ນີ້. ການສຳມະນາຄັ້ງນີ້ ບັນດາທ່ານທີ່ເຂົ້າຮ່ວມມາຈາກຄະນະພະແນກ, ພະນັກງານວິຊາການ ຈາກອົງການໄອຍະການປະຊາຊົນສູງສຸດ, ສະຖາບັນຄົ້ນຄວ້າຝຶກອົບຮົມໄອຍະການ, ອົງການໄອຍະການປະຊາຊົນພາກກາງ, ນະຄອນຫຼວງ, ເຂດ 1, 2, 3, 4, ອົງການໄອຍະການທະຫານຂັ້ນສູງ, ຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ, ກະຊວງການຕ່າງປະເທດ, ກະຊວງຍຸຕິທຳ, ສານປະຊາຊົນສູງສຸດ, ອົງການກວດກາລັດຖະບານ, ສະພາແຫ່ງຊາດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຫ້ອງວ່າການສຳນັກງານປະທານປະເທດ ແລະ ຄະນະນິຕິສາດ, ລັດຖະສາດ, ມະຫາວິທະຍາໄລແຫ່ງຊາດ ໄດ້ຮັບຟັງການນຳສະເໜີບົດຮຽນວຽກງານໄອຍະການ ແລະ ພາລະບົດບາດໃນການຕິດຕາມກວດກາການດຳເນີນຄະດີອາຍາຂອງອົງການໄອຍະການສະຫະພັນຣັດເຊຍ ໂດຍການບັນຍາຍຂອງທ່ານ ເດນິສ ຄູເນຍ ຮອງຫົວໜ້າກົມຈັດຕັ້ງ ແລະ ການວິເຄາະ, ຫົວໜ້າກົມຂໍ້ມູນຂ່າວສານ ແລະ ການວິເຄາະ ອົງການໄອຍະການສູງສຸດສະຫະພັນຣັດເຊຍ, ທ່ານ ວິກຕໍ ບອນດິສ ຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ ແລະ ຕົວແທນມະຫາວິທະຍາໄລອົງການໄອຍະການສູງສຸດສະຫະພັນຣັດເຊຍ ແລະ ມະຫາວິທະຍາໄລການທະຫານກະຊວງປ້ອງກັນປະເທດສະຫະພັນຣັດເຊຍ. ຈາກນັ້ນໄດ້ປະກອບຄຳຄິດຄຳເຫັນເພື່ອເປັນການແລກປ່ຽນບົດຮຽນເຊິ່ງກັນແລະກັນຂອງສອງອົງການໄອຍະການລາວ-ຣັດເຊຍ ເພື່ອຢືນຢັນໝາກຜົນຂອງການຮ່ວມມືໃນໄລຍະຜ່ານມາ ແລະ ວາງທິດທາງເພື່ອຍົກລະດັບສາຍພົວພັນຮ່ວມມືຂອງສອງອົງການໄອຍະການ ສປປ ລາວ ແລະ ສະຫະພັນຣັດເຊຍ ເຂົ້າສູ່ລວງເລິກ ມີປະສິດທິພາບ. ໃນວັນທີ 26 ພຶດສະພາ 2025 ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບອົງການຊັບສິນທາງປັນຍາໂລກ ຈັດກອງປະຊຸມເປີດໂຄງການການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ. ການເປີດໂຄງການການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ ໃຫ້ກຽດເປັນປະທານໂດຍທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ ແລະ ທ່ານ ເຢມິສ ທັນ ຕາງໜ້າອົງການຊັບສິນທາງປັນຍາໂລກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດໂຄງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ ເປັນໂອກາດສຳຄັນໃນການເຊື້ອເຊີນຂະແໜງການທີ່ກ່ຽວຂ້ອງເຂົ້າຮ່ວມກອງປະຊຸມ ເພື່ອຮັບຟັງຄວາມໝາຍຄວາມສຳຄັນຂອງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ, ພ້ອມທັງເປັນການປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນທິດທາງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດຂອງ ສປປ ລາວ ເພື່ອໃຫ້ສອດຄ່ອງ ແລະ ໄປລວງດຽວກັນກັບແຜນພັດທະນາເສດຖະກິດສັງຄົມ ແລະ ແຜນພັດທະນາຂະແໜງການຕ່າງໆທີ່ຕິດພັນ. ທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ ໄດ້ກ່າວເປີດກອງປະຊຸມ ແລະ ຂອບໃຈມາຍັງອົງການ WIPO ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອກະຊວງໃນຫຼາຍໂຄງການ, ໂດຍສະເພາະກໍແມ່ນການຊ່ວຍເຫຼືອໂຄງການສ້າງຍຸດທະສາດຊັບສິນທາງປັນຍາປີ 2026 ຫາ 2045, ພ້ອມນັ້ນຍັງຊ່ວຍສ້າງແຜນພັດທະນາຍຸດທະສາດຊັບສິນທາງປັນຍາຂອງອາຊຽນໃນປີ 2026 ຫາ 2030 ຈົນສຳເລັດ. ສະນັ້ນ, ແຜນໃຫຍ່ຂອງວຽກງານຊັບສິນທາງປັນຍາຢູ່ໃນຂອບເຂດອາຊຽນ ທີ່ອົງການ WIPO ໄດ້ວາງໄວ້ ແລະ ໄດ້ສຸມໃສ່ໃນປີ 2045 ນີ້ ມີຂະແໜງການດັ່ງນີ້: ເສດຖະກິດດິຈິຕອນ, ວຽກງານຊັບສິນທາງປັນຍາເຂົ້າໄປມີບົດບາດໃນການພັດທະນາເລື່ອງເສດຖະກິດດິຈິຕອນ ໃນການຫັນເປັນທັນສະໄໝ ເພື່ອເຊື່ອມໂຍງຂໍ້ມູນຂ່າວສານຂອງອາຊຽນ, ສາກົນ ແລະ ບັນດາບໍລິສັດຕົວແທນຕ່າງໆໄດ້. ເສດຖະກິດສີຟ້າ, ຊີວະນານາພັນ ເປັນຂະແໜງໜຶ່ງທີ່ອົງການ WIPO ສຸມໃສ່ ເພື່ອເຮັດໃຫ້ເປັນຊັບສິນທາງປັນຍາ ຫຼື ຊັບສິນທາງປັນຍາຂອງປະເທດທີ່ຄົ້ນຄວ້າ, ວິໄຈ, ລວມເຖິງຢາຮັກສາໂລກ ແລະ ອື່ນໆ. ເສດຖະກິດສີຂຽວນີ້ເວົ້າເຖິງເລື່ອງກະສິກຳ, ເຊິ່ງເໝາະສົມກັບ ສປປ ລາວ ທີ່ເປັນປະເທດກະສິກຳ, ຈະສາມາດນຳໃຊ້ທ່າແຮງທີ່ບົ່ມຊ້ອນ ປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງລາວໄດ້, ຕົວຢ່າງພັນພືດໃໝ່, ການຈົດພັນພືດໃໝ່, ການຂະຫຍາຍພັນພືດໃໝ່ ແລະ ການປົກປ້ອງພັນພືດໃໝ່. ອຸດສາຫະກຳສ້າງສັນ ຈະສຸມໃສ່ໃນຂະແໜງການສື່ມວນຊົນ ໃຫ້ມີການພັດທະນາສິ່ງໃໝ່ໆເກີດຂຶ້ນ, ເຊິ່ງເວົ້າເຖິງການຂະຫຍາຍຕົວຂອງສິລະປະວັນນະຄະດີ, ການປົກປ້ອງວັດທະນະທຳພື້ນເມືອງ, ການຮັກສາລວດລາຍຂອງຊົນເຜົ່າ, ການສ້າງຖານຂໍ້ມູນເພື່ອປົກປ້ອງສິ່ງທີ່ເປັນເອກະລັກຂອງລາວ, ການສ້າງຄວາມຄິດສ້າງສັນນີ້ຂຶ້ນມາ ແລະ ເພື່ອປະກອບສ່ວນເຂົ້າໃນການສ້າງເສດຖະກິດສັງຄົມຂອງລາວ ແລະ ເສດຖະກິດວິທະຍາສາດ ແລະ ເຕັກໂນໂລຊີນີ້. ການພັດທະນາວິທະຍາສາດ, ການພັດທະນາເຕັກໂນໂລຊີໃໝ່ໆ, ການປົກປ້ອງການລົງທຶນ ແລະ ການປົກປ້ອງຊັບສິນທາງປັນຍາ ເຊັ່ນ ຍີ່ຫໍ້, ເຄື່ອງໝາຍການຄ້າ ແລະ ແບບອຸດສາຫະກຳ. ໂຄງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ ແມ່ນມີຄວາມໝາຍຄວາມສຳຄັນເປັນຢ່າງຍິ່ງໃນການຍົກລະດັບການຄຸ້ມຄອງ ແລະ ພັດທະນາຊັບສິນທາງປັນຍາຂອງ ສປປ ລາວ ໃຫ້ມີຄວາມທັນສະໄໝ, ວ່ອງໄວ, ໂປ່ງໃສ ແລະ ເທົ່າທຽມກັບສາກົນ. ປະກອບສ່ວນອັນສຳຄັນໃຫ້ແກ່ການຫັນແນວຄວາມຄິດຂອງຄົນລາວໃຫ້ກາຍເປັນຊັບສິນທາງປັນຍາ ໃນການສ້າງນະວັດຕະກຳໃໝ່ໆອອກຮັບໃຊ້ສັງຄົມ, ບໍ່ວ່າຈະໃນຮູບແບບຜະລິດຕະພັນ ຫຼື ການບໍລິການຕ່າງໆ. ແຜນຍຸດທະສາດຊັບສິນທາງປັນຍາດັ່ງກ່າວຈະເຮັດບົດບາດຊຸກຍູ້, ສົ່ງເສີມ, ແນະນຳ ແລະ ຊ່ວຍເຫຼືອຜູ້ທີ່ມີແນວຄິດປະດິດສ້າງໃນການຫັນແນວຄິດດັ່ງກ່າວມາເປັນນະວັດຕະກຳໃໝ່ ຫຼື ເປັນທຸລະກິດໃໝ່, ສົ່ງເສີມການພັດທະນາທ່າແຮງບົ່ມຊ້ອນຂອງປະຊາຊົນລາວ, ໂດຍສະເພາະກໍແມ່ນຊາວໜຸ່ມ, ນັກຄົ້ນຄວ້າວິໄຈ, ນັກສ້າງໂປຣແກຣມ, ນັກປະດິດສ້າງ, ນັກປະດິດຄິດແຕ່ງ, ນັກທຸລະກິດ ແລະ ອື່ນໆ ໃຫ້ມີໂອກາດເຂົ້າເຖິງແຫຼ່ງຂໍ້ມູນທີ່ເປັນປະໂຫຍດໃນຂະບວນການຫັນແນວຄວາມຄິດເປັນສິນຄ້າໃໝ່ໆອອກສູ່ທ້ອງຕະຫຼາດ, ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ຮຽນຮູ້ເຄື່ອງມືທາງດ້ານຊັບສິນທາງປັນຍາຕ່າງໆ ທີ່ຈະຊ່ວຍປົກປ້ອງສິດ ແລະ ຜົນປະໂຫຍດຈາກຜົນການຄົ້ນຄວ້າວິໄຈດັ່ງກ່າວ. ການສົ່ງເສີມຈະເປັນການປະກອບສ່ວນສຳຄັນໃນການສ້າງເສດຖະກິດຂອງລາວໃຫ້ມີຄວາມເຂັ້ມແຂງ ແລະ ຍືນຍົງຕາມທິດທາງ ແລະ ແຜນພັດທະນາເສດຖະກິດສັງຄົມຂອງລັດຖະບານ. ໂຮງຮຽນກຽດຕິສັກນານາຊາດໄດ້ຈັດພິທີມອບຮັບໃບປະກາສະນີຍະບັດໃຫ້ແກ່ນັກຮຽນ ແລະ ນັກສຶກສາລະດັບຊັ້ນອະນຸບານສຶກສາຈົນເຖິງປະລິນຍາຕີ ສົກຮຽນ 2024-2025. ວັນທີ 24 ພຶດສະພາ 2025 ທີ່ຫໍປະຊຸມແຫ່ງຊາດ, ໂຮງຮຽນກຽດຕິສັກນານາຊາດໄດ້ຈັດພິທີມອບຮັບໃບປະກາສະນີຍະບັດໃຫ້ແກ່ນັກຮຽນ ແລະ ນັກສຶກສາ ລະດັບຊັ້ນອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ ສົກຮຽນ 2024-2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ປະລິນຍາເອກ ຈັນສະຫງ່າ ພົນເສນາ ຜູ້ອຳນວຍການໂຮງຮຽນກຽດຕິສັກນານາຊາດ ພ້ອມຄູອາຈານ, ຜູ້ປົກຄອງ ແລະ ນ້ອງໆນັກຮຽນເຂົ້າຮ່ວມ. ໂຮງຮຽນກຽດຕິສັກນານາຊາດ ເປັນໂຮງຮຽນພາກເອກະຊົນ ດຳເນີນການຮຽນການສອນຕາມໂຄງການຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ, ໂດຍວຽກງານການສຶກສາໄດ້ມີການຂະຫຍາຍຕົວທັງທາງດ້ານປະລິມານ ແລະ ຄຸນນະພາບ. ການສຶກສາໄດ້ຮັບການພັດທະນາຕາມສາມລັກສະນະ, ຫ້າຫຼັກມູນຂອງການສຶກສາ ແລະ ສາມຂໍ້ແຂ່ງຂັນຂອງກະຊວງສຶກສາ, ພັດທະນາຄູ, ອາຈານ, ພະນັກງານ ແລະ ນ້ອງນັກຮຽນ ໃຫ້ມີທັດສະນະຄຸນສົມບັດສິນທຳປະຕິບັດ, ຮັກຄວາມກ້າວໜ້າ ແລະ ພັດທະນາທາງດ້ານສະຕິປັນຍາຮອບດ້ານ ໄປຄຽງຄູ່ກັບການຮຽນການສອນທາງດ້ານທິດສະດີ, ຍັງໄດ້ຈັດກິດຈະກຳເຄື່ອນໄຫວລົງພາກປະຕິບັດຕົວຈິງ ເງື່ອນໄຂນັບຕັ້ງແຕ່ອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ, ເຊັ່ນ ລົງພາກປະຕິບັດຕົວຈິງກ່ຽວກັບການຮຽນ, ກິດຈະກຳຕ່າງໆ, ສິລະປະ, ກິລາ ເພື່ອໃຫ້ນັກຮຽນໄດ້ສຶກສາຫາຄວາມຮູ້. ອັນທຳອິດກໍແມ່ນຄືເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນເນາະ ແລະ ອັນທີສອງກໍແມ່ນເພື່ອສະຫຼຸບປີຮຽນເນາະ ແລ້ວກໍມອບໃບປະກາສະນີຍະບັດໃຫ້ນັກຮຽນທີ່ຈົບຊັ້ນຫຼັກສູດນານາຊາດພາກພາສາອັງກິດຂອງພວກເຮົານີ້ເນາະ ແຕ່ຊັ້ນອະນຸບານ, ປະຖົມ, ມັດທະຍົມ ແລ້ວກໍມີປະລິນຍາຕີເນາະ ຄວບໃບປະກາດຂອງນ້ອງນັກຮຽນທີ່ຈົບຈາກວິທະຍາໄລຂອງພວກເຮົາ. ຖືວ່າຜົນການສຶກສານີ້ປະສົບຜົນສຳເລັດຕາມຄາດຂອງທີ່ພວກເຮົາຄາດຄະເນໄວ້ເປັນແຜນປະຈຳສົກຮຽນ 2024-2025 ເນາະ ເພາະວ່າວຽກທີ່ພົ້ນເດັ່ນຂອງພວກເຮົາ ນອກຈາກເປັນທາງດ້ານວິຊາການແລ້ວ ຍັງມີວຽກຂອງວຽກງານນອກຫຼັກສູດເນາະ ກິລາ, ສິລະປະ, ນອກຫັ້ນກໍຍັງແມ່ນເປັນການປູກຈິດສຳນຶກໃຫ້ນັກຮຽນໃນການຊ່ວຍເຫຼືອສັງຄົມຫັ້ນ ພວກເຮົາກໍມີເລື່ອງການບໍລິຈາກ. ໜຶ່ງເລີຍແມ່ນແຮງບັນດານໃຈມາຈາກພໍ່ແມ່ ເພາະວ່າເພິ່ນໄດ້ເສຍເຫື່ອແຮງ, ເສຍເງິນ, ເສຍເວລາ, ເສຍທຸກຢ່າງເພື່ອໃຫ້ເຮົາມີອະນາຄົດທີ່ດີ. ກໍຄືເຮົາກໍໄດ້ແຮງບັນດານໃຈມາຈາກເພິ່ນ, ຢາກຮຽນໃຫ້ເກັ່ງ, ຢາກເປັນຄົນດີ, ຢາກດຸໝັ່ນພາກພຽນ, ເພາະວ່າກໍຢາກໃຫ້ເພິ່ນພາກພູມໃຈ. ສອງກໍເລີຍແມ່ນເປັນຄູອາຈານທີ່ວ່າໄດ້ເສຍເຫື່ອແຮງ, ທຸ່ມເທທຸກຢ່າງເພື່ອເຮົາໃຫ້ເປັນຄົນເກັ່ງ, ໂດຍການທີ່ມີເພິ່ນຢູ່ຄຽງຂ້າງເຮົາຕະຫຼອດໄລຍະການເວລາທີ່ຮ່ຳຮຽນມາແຕ່ນ້ອຍ, ເຮົາກໍມີແຮງບັນດານໃຈໃນການພັດທະນາຕົວເອງໄປໂດຍແບບສະໝ່ຳສະເໝີ. ມັນເປັນສະຖາບັນການສຶກສາທີ່ດີ ເພາະວ່າທາງໂຮງຮຽນຈະມີທັງການສິດສອນເປັນບົດຮຽນແບບມີຫຼາຍວິຊາ ແລ້ວກະຍັງມີການສິດສອນແບບນອກຮົ້ວໂຮງຮຽນ ໃຫ້ເຮັດກິດຈະກຳຫຼາຍໆຢ່າງ. ກໍຄືຕົວນ້ອງເອງເປັນປະທານນັກຮຽນຂອງສະມາຄົມນັກຮຽນຂອງໂຮງຮຽນກຽດຕິສັກ, ກໍຄືຈະໄດ້ເຂົ້າຮ່ວມກິດຈະກຳຫຼາຍໆຢ່າງ ເຊັ່ນ ການຈັດງານວັນຄູ, ກໍຈະມີຫຼາຍໆກິດຈະກຳໃຫ້ເດັກໆໄດ້ມາຮ່ວມງານດ້ວຍກັນ ແລ້ວກະຈະສ້າງປະສົບການ, ສ້າງຫຼາຍໆຢ່າງໃຫ້ນັກຮຽນ ແລ້ວກະສະພາບແວດລ້ອມ, ໝູ່ເພື່ອນ, ຄູອາຈານ ທຸກຄົນກະມອບສິ່ງດີໆໃຫ້ກັບໂຕເຮົາເອງເບິດ, ຊຶ່ງເຮົາກະແນະນຳໃຫ້ທຸກຄົນເຂົ້າມາລອງຮຽນຮູ້, ເຂົ້າມາຮ່ວມ, ເຂົ້າມາຫາປະສົບການນຳກັນ, ເຂົ້າໄປສ້າງອະນາຄົດທີ່ດີນຳກັນ. ສຳລັບສົກຮຽນ 2024-2025 ໂຮງຮຽນກຽດຕິສັກນານາຊາດ ມີນັກຮຽນສຳເລັດການສຶກສາລະດັບອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ ທັງໝົດ 185 ຄົນ. ໃນນີ້ມີຊັ້ນອະນຸບານ 25 ຄົນ, ຊັ້ນປະຖົມສຶກສາ 75 ຄົນ, ຊັ້ນມັດທະຍົມຕອນປາຍ 83 ຄົນ ແລະ ລະດັບປະລິນຍາຕີ 2 ຄົນ. ໄດ້ມີການມອບຫຼຽນໄຊແຫ່ງຄວາມຈົງຮັກພັກດີໃຫ້ແກ່ນັກຮຽນ ແລະ ໃບກຽດຕິຄຸນໃຫ້ແກ່ຜູ້ປົກຄອງທີ່ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ ສົ່ງລູກຫຼານຂອງຕົນມາຮ່ຳຮຽນຢູ່ໂຮງຮຽນກຽດຕິສັກນານາຊາດ ນັບຕັ້ງແຕ່ຊັ້ນອະນຸບານຈົນເຖິງຊັ້ນຈົບມັດທະຍົມສົມບູນ. ໃນງານຍັງມີການຊົມການສະແດງດົນຕີພື້ນເມືອງ, ດົນຕີສາກົນ, ຟ້ອນ ແລະ ຮ້ອງເພງ. Actually, with Kiattisak, we as parents, we didn't have much to ຂ້າພະເຈົ້າຂໍຂອບໃຈຄະນະບໍລິຫານ ແລະ ຄູອາຈານທີ່ໄດ້ສິດສອນລູກຂອງຂ້າພະເຈົ້າຈົນຈົບທັງສາມຄົນດ້ວຍຄຸນນະພາບ. ໃນໄລຍະທີ່ຂ້າພະເຈົ້າເຮັດທຸລະກິດຢູ່ປະເທດລາວ ກ່ອນໜ້ານີ້ຄອບຄົວພວກເຮົາໄດ້ວາງແຜນຢູ່ນີ້ປະມານ 2-3 ປີ, ແຕ່ຍ້ອນມີຄວາມເຊື່ອໝັ້ນ ແລະ ເຫັນວ່າລູກຮຽນຈົບແລ້ວ ພວກເຂົາຈະສາມາດເສັງເອົາທຶນໄປຮຽນຕໍ່ລະດັບວິທະຍາໄລໄດ້ຢ່າງມີປະສິດທິຜົນ. ຄອບຄົວຈຶ່ງໄດ້ດຳລົງຊີວິດຢູ່ປະເທດລາວຈົນຮອດ 21 ປີ ເພື່ອໃຫ້ລູກທັງສາມໄດ້ສຶກສາທີ່ໂຮງຮຽນແຫ່ງນີ້. ສິ່ງສຳຄັນແມ່ນລູກຊາຍຂອງຂ້າພະເຈົ້າສາມາດສອບເສັງໄດ້ໃນລະດັບ A ເຊິ່ງເປັນຄວາມພາກພູມໃຈ ເປັນຢ່າງຍິ່ງໃຫ້ແກ່ຄອບຄົວຂອງຂ້າພະເຈົ້າ. Play music for them and then ໂດຍສ່ວນຕົວແລ້ວກໍຄິດວ່າໂຮງຮຽນກິດຕິສັກເປັນໂຮງຮຽນທີ່ວ່າເປີດມາດົນແລ້ວເນາະ ໄດ້ຮັບການເຊື່ອຖືເນາະຈາກສັງຄົມ ແລ້ວກໍໄດ້ສຳຜັດຕົວຈິງ ໄດ້ເອົາລູກໄປຮຽນຢູ່ຫັ້ນ ກໍຮູ້ສຶກວ່າການພັດທະນາການຂອງເດັກນ້ອຍເນາະ ບໍ່ວ່າຈະເປັນເລື່ອງຂອງການເວົ້າສື່ສານ ການອ່ານຂຽນ ກໍຖືວ່າເຂົ້າໃຈໄດ້ດີເນາະ ກໍຖືວ່າການຮຽນເພິ່ນນີ້ແມ່ນຫຼັກສູດທີ່ຖືວ່າເປັນມາດຕະຖານສາກົນເນາະ ແລະ ຍອມຮັບ. ຜ່ານມາ, ທາງໂຮງຮຽນໄດ້ສົ່ງນັກຮຽນເກັ່ງເຂົ້າສອບເສັງໃນລະດັບປະເທດ ແລະ ຂັ້ນຕ່າງໆ ທີ່ທາງກະຊວງສຶກສາທິການ ແລະ ກິລາຈັດຕັ້ງ. ດ້ວຍມາດຖານ ແລະ ເງື່ອນໄຂຄວາມເອົາໃຈໃສ່ຂອງຄະນະຜູ້ບໍລິຫານ, ພ້ອມດ້ວຍຄວາມເອົາໃຈໃສ່ໃນການສິດສອນຂອງຄູອາຈານ, ເຮັດໃຫ້ໂຮງຮຽນກຽດຕິສັກນານາຊາດໄດ້ຮັບຄວາມໄວ້ວາງໃຈຈາກຜູ້ປົກຄອງໃນການສົ່ງລູກຫຼານມາສຶກສາຮ່ຳຮຽນຢູ່ໂຮງຮຽນແຫ່ງນີ້. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ, ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ໄດ້ມີກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າແຂວງສາລະວັນຄັ້ງທີ 5. ສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າແຂວງສາລະວັນຄັ້ງທີ 5, ສະຫາຍພັນໂທ ສຳລີ ໂພທິສານ ໄດ້ລາຍງານການເມືອງທັງສອງພາກ, ເຊິ່ງໄລຍະ 5 ປີຜ່ານມາ, ບັນດາສະຫາຍຄະນະບໍລິຫານງານສະຫະພັນນັກຮົບເກົ່າແຂວງ ໄດ້ຍົກສູງຄວາມຮັບຜິດຊອບຂອງຕົນ ເຂົ້າໃນການຄົ້ນຄວ້າເຊື່ອມຊຶມແນວທາງ, ແຜນນະໂຍບາຍ, ມະຕິ, ຄຳສັ່ງຂອງພັກ, ຂໍ້ກຳນົດກົດໝາຍຂອງລັດ, ຂອງສະຫະພັນນັກຮົບເກົ່າ, ຂອງການປົກຄອງແຕ່ລະຂັ້ນຕໍ່ການຊີ້ນຳນຳພາຖັນແຖວສະມາຊິກນັກຮົບເກົ່າ ໄດ້ມີຜົນສຳເລັດຫຼາຍດ້ານ, ອັນທີ່ພົ້ນເດັ່ນ ໄດ້ເອົາໃຈໃສ່ສຶກສາອົບຮົມດ້ານການເມືອງ, ປັບປຸງທັດສະນະແນວຄິດ ຖັນແຖວສະມາຊິກນັກຮົບເກົ່າ ມີຄວາມສະຫງົບກວ່າສະໄໝຜ່ານມາ, ປັບປຸງບູລະນະການຈັດຕັ້ງ, ປັບປຸງແບບແຜນການເຄື່ອນໄຫວຂອງສະຫະພັນນັກຮົບເກົ່າຂັ້ນເມືອງ ແລະ ໜ່ວຍຮາກຖານບ້ານ, ຈັດວາງໂຄງປະກອບບຸກຄະລາກອນ, ມອບໝາຍໜ້າທີ່ໃຫ້ພະນັກງານ ນັບມື້ນັບເຂົ້າສູ່ລະບົບລະບຽບ, ປຸກລະດົມຂະບວນການແຂ່ງຂັນ 3 ດີ 6 ຮັກສາ, ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາ, ປະຕິບັດວຽກງານສາມສ້າງບົນຈິດໃຈບຸກທະລຸທັງສີ່ດ້ານ, ຊຸກຍູ້ຖັນແຖວນັກຮົບເກົ່າ, ເສີມຂະຫຍາຍມູນເຊື້ອປະຕິວັດ, ອອກແຮງທຳການຜະລິດ, ແກ້ໄຂຊີວິດການເປັນຢູ່ໃຫ້ຫຼຸດພົ້ນຈາກຄວາມທຸກຍາກ ຕາມແນວທາງຂອງພັກໃຫ້ດີຂຶ້ນເປັນກ້າວໆ. ກອງປະຊຸມໄດ້ເປັນເອກະສັນຮັບຮອງເອົາບົດລາຍງານການເມືອງທັງສອງພາກ, ຮັບຮອງເອົາທິດທາງໜ້າທີ່ລວມ, ຄາດໝາຍສູ້ຊົນ ແລະ ໜ້າທີ່ວຽກງານລະອຽດໃນ 5 ປີຕໍ່ໜ້າ, ຮັບຮອງເອົາຮ່າງແຜນພັດທະນານັກຮົບເກົ່າ 5 ປີ 2025 ຫາ 2030, ຮັບຮອງເອົາຮ່າງບົດສຳຫຼວດການນຳພາຂອງຄະນະບໍລິຫານງານສະຫະພັນນັກຮົບເກົ່າແຂວງ ສະໄໝທີ 4 ໃນໄລຍະ 5 ປີຜ່ານມາ. ພ້ອມນັ້ນ, ກອງປະຊຸມໃຫຍ່ຜູ້ແທນສະຫະພັນນັກຮົບເກົ່າຄັ້ງທີ 5 ໄດ້ຮັບຮອງເອົາຄະນະບໍລິຫານງານສະຫະພັນນັກຮົບເກົ່າແຂວງ, ເຊິ່ງປະກອບມີ 11 ສະຫາຍ. ໃນນັ້ນໄດ້ຮັບຮອງເອົາສະຫາຍພັນໂທ ສຳລີ ໂພທິສານ ເປັນປະທານສະຫະພັນນັກຮົບເກົ່າແຂວງ, ສະຫາຍພັນໂທ ວົງເດືອນ ດອກຈັນລີ ເປັນຮອງປະທານສະຫະພັນນັກຮົບເກົ່າແຂວງ, ສະຫາຍພັນໂທ ນາງ ທອງເຫຼືອງ ໂຄດປັນຍາ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍຮ້ອຍເອກ ນາງ ສົມໃຈ ສຸກສະໄໝ ຫົວໜ້າຂະແໜງກວດກາ ເປັນຮອງປະທານ. ນອກນັ້ນ, ກອງປະຊຸມຍັງໄດ້ບົ່ງຕົວເອົາຜູ້ແທນສົມບູນຈຳນວນ 10 ສະຫາຍ ໄປຮ່ວມກອງປະຊຸມໃຫຍ່ສະຫະພັນນັກຮົບເກົ່າແຫ່ງຊາດລາວ ທີ່ຈະໄຂຂຶ້ນໃນຕໍ່ໜ້ານີ້ຕື່ມອີກ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ, ໄລຍະຕໍ່ໄປໄປຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ. ພາຍໃນ 5 ເດືອນຕົ້ນປີ, ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ຕ້ອນຮັບນັກທ່ອງທ່ຽວບັນລຸເກືອບ 13 ລ້ານເທື່ອຄົນ. ອີງຕາມການລາຍງານຈາກພະແນກການທ່ອງທ່ຽວນະຄອນຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ຮູ້ວ່າ, ພາຍໃນ 5 ເດືອນຕົ້ນປີຜ່ານມາ, ນະຄອນນີ້ຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ບັນລຸເກືອບ 13 ລ້ານເທື່ອຄົນ, ສ້າງລາຍຮັບບັນລຸ 52,000 ຕື້ດົງ, ໃນນັ້ນຈຳນວນປະມານ 77 ສ່ວນຮ້ອຍ ແມ່ນນັກທ່ອງທ່ຽວພາຍໃນປະເທດ ແລະ ນັກທ່ອງທ່ຽວສາກົນກໍເພີ່ມຂຶ້ນ, ປົກກະຕິບັນລຸຫຼາຍກວ່າ 3 ລ້ານເທື່ອຄົນ. ນັກທ່ອງທ່ຽວຕ່າງປະເທດສ່ວນໃຫຍ່ແມ່ນເດີນທາງມາຈາກບັນດາປະເທດເຊັ່ນ ຍີ່ປຸ່ນ, ສາທາລະນະລັດເກົາຫຼີ, ສາທາລະນະລັດປະຊາຊົນຈີນ, ຝຣັ່ງ ແລະ ສະຫະລັດອາເມລິກາ. ນັກທ່ອງທ່ຽວສາກົນລ້ວນແຕ່ຕີລາຄາສູງຕໍ່ກັບບັນດາຜະລິດຕະພັນການທ່ອງທ່ຽວທີ່ຕິດພັນກັບມູນເຊື້ອວັດທະນະທຳທີ່ເປັນເອກະລັກພິເສດ, ອາຫານການກິນ ແລະ ບັນດາທົວທີ່ທ່ຽວຊົມບັນດາໝູ່ບ້ານ, ອາຊີບທີ່ເປັນມູນເຊື້ອຕື່ມອີກ. ຂະແໜງການທ່ອງທ່ຽວຂອງສະຫະລັດອາເມລິກາກຳລັງຕົກຢູ່ໃນທ່າຖົດຖອຍ. ອີງຕາມການຄາດຄະເນຂອງອົງການ Oxford Economics ສະຫະລັດອາເມລິກາ ໃຫ້ຮູ້ວ່າ ພາຍໃນປີ 2025 ນີ້, ຈຳນວນນັກທ່ອງທ່ຽວເດີນທາງເຂົ້າສະຫະລັດອາເມລິກາຈະຫຼຸດລົງປະມານ 8.7 ສ່ວນຮ້ອຍ, ຍ້ອນເກີດມາຈາກຫຼາຍປັດໄຈເຊັ່ນ ບັນດານະໂຍບາຍການຄ້າ ແລະ ການເຂົ້າຢູ່ອາໄສ, ເຊິ່ງການຫຼຸດລົງນີ້ອາດຈະເຮັດໃຫ້ສະຫະລັດອາເມລິກາຂາດລາຍຮັບລົງໄປປະມານ 8.5 ຕື້ໂດລາສະຫະລັດ ຈາກນັກທ່ອງທ່ຽວສາກົນຂອງປີນີ້ລົງ, ຫຼຸດລົງ 4.7 ສ່ວນຮ້ອຍ ຖ້າທຽບໃສ່ປີກາຍ ແລະ ພິເສດແມ່ນຈຳນວນຕົວເລກການສັ່ງຈອງປີ້ເຮືອບິນ ນັບແຕ່ເດືອນພຶດສະພາຫາກໍລະກົດ ກໍຫຼຸດລົງ 10.8 ສ່ວນຮ້ອຍ ຖ້າທຽບໃສ່ໄລຍະດຽວກັນຂອງປີກາຍ. ບັນດາຜູ້ຊ່ຽວຊານກ່າວວ່າ ບັນດາສາເຫດຕົ້ນຕໍທີ່ເຮັດໃຫ້ມີນັກທ່ອງທ່ຽວເດີນທາງເຂົ້າສະຫະລັດອາເມລິກາຫຼຸດລົງ ແມ່ນມາຈາກຄວາມຄິດຢ້ານກົວຕໍ່ນະໂຍບາຍການເຂົ້າຢູ່ອາໄສ ແລະ ບັນດາກໍລະນີທີ່ນັກທ່ອງທ່ຽວຖືກກັກຕົວຢູ່ຕາມດ່ານເຂົ້າອອກ. ໃນນັ້ນ, ສະເພາະເດືອນມີນາທີ່ຜ່ານມາ, ຈຳນວນນັກທ່ອງທ່ຽວສາກົນເດີນທາງເຂົ້າສະຫະລັດອາເມລິກາ ແມ່ນຫຼຸດລົງປະມານ 12 ສ່ວນຮ້ອຍ ຖ້າທຽບໃສ່ໄລຍະດຽວກັນຂອງປີກາຍ. ກ່ອນໜ້ານັ້ນ, ຂະແໜງການທ່ອງທ່ຽວມີບົດບາດສຳຄັນຕໍ່ເສດຖະກິດສະຫະລັດອາເມລິກາ ກວມເອົາ 9 ສ່ວນຮ້ອຍຂອງ GDP ແລະ ສ້າງວຽກເຮັດງານທຳໃຫ້ແກ່ພົນລະເມືອງໄດ້ຫຼາຍກວ່າ 20 ລ້ານຄົນ. ແຕ່ເຖິງຢ່າງໃດກໍຕາມ, ໃນສະພາບປັດຈຸບັນ, ຂະແໜງການທ່ອງທ່ຽວພິເສດແມ່ນຢູ່ຕາມບັນດາຕົວເມືອງໃຫຍ່ ແລະ ເຂດຕິດພັນກັບການາດາ ກຳລັງປະເຊີນໜ້າກັບຄວາມທ້າທາຍໃໝ່.